ສະບາຍດີ. ມື້ນີ້ເນາະ ຂ້າພະເຈົ້າຈະມາແນະນຳກ່ຽວກັບຂັ້ນຕອນການຄອນເນັກກັບໂປຣແກຣມ ກັບກະດານສະມາດບອດເນາະ ທີ່ໃຊ້ໃນສື່ການສອນ. ເຮົາມາເບິ່ງກັນເລີຍເນາະ. ກ່ອນອື່ນແມ່ນໃຫ້ເຮົາດັບເບິນຄລິກເນາະ ເຂົ້າໂປຣແກຣມ iTouch ເນາະ. ດັບເບິນຄລິກເຂົ້າໃສ່ເລີຍເນາະ iTouch Test ແລ້ວຫຼັງຈາກນັ້ນໃຫ້ເຮົາກົດໃສ່ Advanced ນະ Advanced ແລ້ວມາກົດໃສ່ Calibration Calibration ເນາະ. ຈະມີ 2 ພອຍກັບ 9 ພອຍເນາະ. ຕົວນີ້ໃຫ້ເຮົາເລືອກໃສ່ 2 ພອຍນີ້ເນາະ. ແລ້ວຫຼັງຈາກນັ້ນກໍກົດໃສ່ Calibration ໂອເຄເນາະ. ຂັ້ນຕອນນີ້ແມ່ນໃຫ້ເຮົາໄປສຳຜັດກະດານເນາະ ເອົາບິກສຳຜັດກະດານເນາະ ແມ່ນເອົາມາຈ້ຳເຂົ້າກັບເປົ້າເຄິ່ງກາງເນາະ ຄ້າງໄວ້ເນາະ ເພື່ອໃຫ້ວົງໝູນມັນຫາຍໄປເນາະ. ລອງມາເບິ່ງກັນເນາະ. ໂອເຄເນາະ ແລ້ວຫຼັງຈາກນັ້ນໃຫ້ເຮົາທຳການເຊບເນາະ ກົດ Yes ເພື່ອເຊບ. ໂອເຄ ຂັ້ນຕອນການຄອນເນັກກັບກະດານສະມາດບອດກັບໂປຣແກຣມເນາະ ຖືວ່າສຳເລັດຮຽບຮ້ອຍແລ້ວເນາະ. ລອງພາກັນເຮັດເບິ່ງເນາະ ລອງທຳການທົດລອງເບິ່ງ.